ໂດຍ ສະບາຍດີອ້າຍແປະ. ເຈົ້າ ສະບາຍດີ. ມື້ນີ້ທີມງານສະມາຄົມຄົນພິການຕາແຂວງສະຫວັນນະເຂດມາຮອດມາເຖິງ ເຈົ້າ. ຢາກໃຫ້ອ້າຍແນະນຳຕົວເອງ ແລ້ວກະບ້ານຢູ່ປັດຈຸບັນແດ່ເນາະອ້າຍ. ເຈົ້າ ກ່ອນອື່ນກະສະບາຍດີເນາະ. ໂດຍ ຂ້າພະເຈົ້າຊື່ອາແປະ ແສງອຸໄທ ອາຍຸ 36 ປີ. ປັດຈຸບັນກະຢູ່ບ້ານສີວິໄລ ເມືອງປາກຊັນ ແຂວງບໍລິຄຳໄຊ. ໂດຍ ຄືຂໍອະນຸຍາດເນາະອ້າຍ ອັນເວົ້າພື້ນຄວາມພິການເຮົາເນາະ ກະເປັນພິການມາແຕ່ເກີດບໍ່ອ້າຍ? ລອງເລົ່າໃຫ້ຟັງເບິ່ງເບື້ອງຕົ້ນເປັນຈັ່ງໃດຫັ້ນນະ. ແມ່ນເນາະ ຂ້າພະເຈົ້າເປັນຄົນພິການທາງດ້ານການເຄື່ອນໄຫວເນາະ ກໍຄືພິການມາແຕ່ກຳເນີດ. ເຈົ້າ. ແລ້ວຈົນມາຮອດປີ 2010 ກໍເລີຍເກີດອຸບັດຕິເຫດເນາະ. ອໍ ໂດຍ ໂດຍ. ຈັກລົ້ມເຮັດໃຫ້ເສຍຕາຂ້າງຂວາ. ເຈົ້າ. ແລ້ວກໍຫຼັງຈາກນັ້ນກໍປີຕໍ່ມາກໍປະສົບອຸບັດຕິເຫດອີກເປັນຄັ້ງທີສອງ ກໍເລີຍເສຍຕາຂ້າງຊ້າຍເນາະ ໃນປີ 2012 ກໍໄດ້ປະມານ 14 ປີຜ່ານມາ. ໂດຍ ສະຫຼຸບແລ້ວພິການທາງກາຍແດ່ ແລ້ວກະພິການຕານຳເນາະ. ແມ່ນ ພິການຕາກໍປະມານ 2012. ພິການສອງອັນໄດ໋ນີ້ ເປັນບໍ່ຊອນ? ແມ່ນ. ເອົາບໍ່? ພິການສອງຢ່າງ. ໂດຍ ໂດຍ ໂອເຄ ອັນນັ້ນອ້າຍ ເຮົາໄດ້ຂ່າວເຈົ້າຫັ້ນນະວ່າ ມີຜົນງານຫຼາຍຢ່າງຫັ້ນນະ ທີ່ແຊອອກໄປໃນບ້ານໃນເມືອງເຮົານີ້ ໃນໂລກໂຊຊຽວເນາະ. ເຈົ້າ ຢາກໃຫ້ອ້າຍເລົ່າໃຫ້ຟັງແດ່ ຜົນງານຂອງອ້າຍມີໄດ້ເຮັດຫຍັງແດ່ໄວ້ຫັ້ນນະ ສັງກັດຢູ່ໃສອີ່ຫຍັງປະມານນີ້ເຈົ້າ. ໂດຍ. ວ່າເລື່ອງຄວາມສາມາດເຮົາເນາະ. ເອົາ. ໂດຍ ກະຕັ້ງແຕ່ປີ 2020 ເນາະ ພວກເຮົາກໍເລີ່ມເຂົ້າສູ່ວົງການບັນເທີງ ກໍຄືໄດ້ສັງກັດຢູ່ໃນຄ້າຍມັກມ່ວນເອັນເຕີເທນເມັນເນາະ. ໂອ້. ນຳຫົວໜ້າເສືອລັອກໄວໄຟ. ເຈົ້າ. ກໍໄດ້ສ້າງສັນຜົນງານອອກມາສູ່ສັງຄົມເຮົາກໍຫຼາຍຜົນງານສຽງເພງເນາະ. ໂອ້. ໃຫ້ທາງນັກຮ້ອງທົ່ວໆໄປເພິ່ນໄດ້ຂັບຮ້ອງ ແລ້ວກໍໄດ້ແຕ່ງໄວ້ຫຼາຍໆຜົນງານເນາະ. ກໍຄິດວ່າຜົນງານທີ່ແຕ່ງມາກໍໜ້າຈະເຖິງ 100 ແລ້ວແຫຼະເນາະ ແຕ່ວ່າບາງເພງກໍຍັງຢູ່ໃນລະຫວ່າງຂັ້ນຕອນຂອງການເຮັດດົນຕີກໍມີເນາະ ບັນທຶກແລ້ວກໍມີ ແລ້ວກໍມີທັງເພງທີ່ເພິ່ນບໍ່ທັນໄດ້ເອົາມາຮ້ອງກໍມີ ຍັງມີຫຼາຍເນາະ. ເຈົ້າ. ໂອ້ ຖືວ່າເປັນນັກແຕ່ງເພງ ນັກປະພັນ. ແມ່ນ. ແລ້ວກໍຄິດວ່າໃນໄວໆນີ້ກໍໜ້າຈະມີຜົນງານອອກມາເນາະ. ເຈົ້າ. ເພີ່ມອີກ ຄິດວ່າຍັງໜ້າຈະບໍ່ດົນເນາະ. ເຈົ້າ. ປະມານເດືອນ 9 ຫຼື ເດືອນກັນຍາ ໜ້າຈະໄດ້ຟັງຜົນງານເພງໃໝ່ເນາະ. ໂອ້ ນັກຮ້ອງຢູ່ໃນບ້ານນີ້ບໍ່ ຫຼືວ່າແນວໃດ? ເປັນນັກຮ້ອງຈາກຝັ່ງໄທເນາະ. ໂອ້. ຈາກນັກຮ້ອງທາງຝັ່ງໄທ ຝັ່ງຂວາ. ເຈົ້າ. ເພິ່ນຊິມາຂັບຮ້ອງໃຫ້ເນາະ ເປັນຜົນງານເພງໃໝ່ລ່າສຸດ. ອໍ ໃຈລົ້ນທີ່ຝັ່ງລາວເນາະ ຝາກໄວ້ນຳທຸກໆທ່ານທຸກຄົນນະ ທີ່ເປັນ FC ທາງພິການຕາເນາະ. ເຈົ້າ. ໂອ້ ກໍຖືວ່າບໍ່ທຳມະດາຜົນງານເນາະ ສ້າງແຕ່ງຜົນງານສຽງເພງ ຄຳວ່າຫຼັກຮ້ອຍຂຶ້ນໄປເນາະ ອາຈານເນາະ. ແມ່ນ ມີຫຼາຍຜົນງານເພງ ໂອ້ ອອກສູ່ສັງຄົມແລ້ວ. ຊິຂໍອະນຸຍາດເປັນລູກສິດລູກຫາແລ້ວເນາະ ເປັນແນວນີ້ ກໍຊິໄດ້ໃຫ້ແຕ່ງເພງແຕ່ງລຳໃຫ້ນີ້ແຫຼະ ເພື່ອອັນນ່າ ສົ່ງອອກໃຫ້ກັບພີ່ນ້ອງໄດ້ຮັບຟັງເນາະ ວ່າເລື່ອງຜົນງານຂອງຄົນພິການເຮົາ. ຄືຢູ່ທາງສະຫວັນກໍມີນັກຮ້ອງກໍຫຼາຍຄົນຫັ້ນນະ ນັກແຕ່ງກໍມີເນາະ ແຕ່ກໍຄັນວ່າຕໍ່ໜ້າຕໍ່ໃນໄດ້ຮ່ວມງານກັນກໍ ໂອ້ ຢາກໃຫ້ອ້າຍປະພັນໃຫ້ເນາະ ເຈົ້າ ໃຫ້ກັບອ້າຍນ້ອງຄົນພິການຕາຢູ່ສະຫວັນນະເຂດເຮົາໄດ້ຂັບຮ້ອງຫັ້ນລະເນາະ. ເຈົ້າ ຍິນດີ ຍິນດີເນາະ ຍິນດີຮ່ວມງານ. ກໍຖືວ່າປາກົດການໃນມື້ນີ້ໄດ໋ ເດີນທາງຈາກສະຫວັນນະເຂດຮອດແຖວເກືອບຊິຮອດປາກກະດິງນີ້ ຝົນຕົກສຸດທາງອ້າຍເອີຍ. ບັດມາຊິຮອດບ້ານເຈົ້າລະຝົນເຊົາດຽວນີ້ ຫຼາຍຄົນລະວ່າເຈົ້າປັກຫົວຊິງໄຄບໍ່? ມັນລົງໃສ່ລົດ ຝົນໃສ່ລົດ ໂອ້ຍ. ປັກຫົວຊິງໄຄແລ້ວແມ່ນ ມັນກໍຊິຕົກໜັກກວ່ານີ້. ເອົາ ມີແຕ່ສ່ຳນັ້ນແຫຼະອ້າຍເອີຍ ບໍ່ ກະດີໃຈທີ່ໄດ້ມາຢ້ຽມຢາມຖາມຂ່າວເນາະ. ຂໍຂອບໃຈນຳອ້າຍນ້ອງພິການຕາເນາະ ຫຼືວ່າທາງປະທານສະມາຄົມ ພ້ອມທາງຄະນະເນາະ ທາງສະຫວັນນະເຂດ ທີ່ຢ້ຽມຢາມຖາມຂ່າວ ຮອດເຮືອນຮອດຊານ. ກະຂໍອຳນວຍອວຍໄຊໃຫ້ທຸກທ່ານ ຈົ່ງມີສຸຂະພາບເຂັ້ມແຂງເນາະ ແຂງແຮງ. ໂດຍ. ໄປໜ້າມາຫຼັງ ໄປຕາມ ທ້າຍກໍຂໍໃຫ້ເດີນທາງດ້ວຍຄວາມສະຫວັດດີພາບ ໄປເຖິງຈຸດໝາຍປາຍທາງທຸກທ່ານທຸກຄົນເນາະ. ເຈົ້າ. ເຈົ້າ ຂອບໃຈ. ຂອບໃຈ ຂອບໃຈ.